ອັນນີ້ເປັນລູກຄ້າ FC ທີ່ໂຊກດີ ເປັນສະເປດັບກິ່ນຂອງຜູ້ຍິງ ແລ້ວກໍໃຫ້ໃສ່ຜ້າອີກເສັ້ນໜຶ່ງ. ຂອບໃຈເດີ FC ເດີ ຂອບໃຈເດີ. ພູຜາບໍ່ທຳມະດາ ເດີນທາງຮອດສະຫວັນນະເຂດ ກໍມີຜູ້ມາຮັບເອົາໄປສົ່ງຫາພະອາຈານ ຊ້ຳບໍ່ໜຳ ໄປແຈກຂອງຂວັນໃຫ້ກັບບັນດາ FC ແຟນຄລັບ. ປາໂທ້ ປົກກະຕິຂາຍ ແຕ່ພູຜາໃຈໃຫຍ່ແຈກວ່າຊັ້ນເດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນກ່ອນນອນອີກຄລິບໜຶ່ງກໍແລ້ວກັນເດີ ແຟນຄລັບທຸກໆທ່ານ ທຸກໆຄົນທີ່ເຂົ້າມາເບິ່ງເຂົ້າມາຊົມຊ່ອງນີ້ເນາະ. ອາດຈະບໍ່ມີ FC ແຟນຄລັບຫຼາຍ ແຕ່ວ່າເຮົາກະພູມໃຈໃນສິ່ງທີ່ເຮົາມີເນາະ. ອາດຈະມີໜ້ອຍໜຶ່ງ ຍອດວິວ ຍອດຊົມ ຍອດກົດໄລກົດແຊກະບໍ່ຫຼາຍ ແຕ່ວ່າເຮົາກະມຸ່ງໝັ້ນຕັ້ງໃຈ ເຮົາກະເຮັດເພື່ອຄວາມສະໜຸກ ເພື່ອຄວາມບັນເທີງ ເພາະວ່າເຮົາມັກທາງດ້ານນີ້ເດ້. ພໍມີເວລາເຮົາກໍຮີບເຮັດ ບາງຄລິບເຮົາກໍໄດ້ຖ່າຍທຳ ອັດຄລິບຕອນກາງຄືນແບບນີ້ໄດ໋ ແລ້ວກໍປ່ອຍໄວ້ ປ່ອຍໄວ້ ຕັ້ງເວລາໄວ້ໃຫ້ເປັນຂອງມື້ອື່ນເຊົ້າ. ບາງຄົນກໍຊິວ່າ ໂອ້ຍ ຂ້ອຍນີ້ບໍ່ໄດ້ໄປເຮັດວຽກເຮັດວາທາງໃດ ນັ່ງເຮັດແຕ່ຄລິບຫັ້ນ ຄົງບໍ່ໄປເຮັດວຽກງານທຳທາງໃດເນາະ. ບໍ່ແມ່ນເດ້ ຂ້ອຍກໍມີວຽກເຮັດງານທຳເປັນປະຈຳຂອງຂ້ອຍໄດ໋. ແຕ່ວ່າອັນທຸກທ່ານເຫັນຄລິບທີ່ມັນປ່ອຍອອກມາ ປ່ອຍອອກມານັ້ນ ກໍຄືຂ້ອຍນີ້ເປັນຜູ້ເຮັດໄວ້. ຍົກຕົວຢ່າງວ່າມື້ອື່ນຊີ້ ຂ້ອຍກໍເຮັດແຕ່ມື້ນີ້ໄວ້ ເຮັດເຜື່ອໄວ້ປະມານສອງສາມຄລິບ ແລ້ວຂ້ອຍກໍເອົາລົງຢາຍເປັນແຕ່ລະຊົ່ວໂມງ ຊົ່ວໂມງ ຊົ່ວໂມງໄວ້ ແລ້ວມັນກໍຈະເຫັນຄລິບເຫັນຂ່າວຕໍ່ເນື່ອງກັນ. ຄັນບໍ່ຊັ້ນນີ້ ຊິໃຫ້ຂ້ອຍມານັ່ງເຮັດ ຮອດຍາມແລ້ວຈຶ່ງເຮັດ ຮອດຍາມແລ້ວຈຶ່ງເຮັດນີ້ ມັນບໍ່ທັນທຸກຄົນ ເພາະຂ້ອຍກໍຕ້ອງມີເວລາໄປທຳມາຫາກິນ ໄປຫາເງິນຫາຄຳ ເພາະວ່າຊ່ອງຢູທູບກໍຫາກໍເປັນຊ່ອງນ້ອຍໆ ຜູ້ຕິດຕາມບໍ່ຫຼາຍ ຍອດວິວແຕ່ລະຄລິບກໍຫຼັກຮ້ອຍ ທ່ານຜູ້ຊົມ ຫຼັກຮ້ອຍເທົ່ານັ້ນ. ທຸກຄົນກໍຄົງຈະເຫັນແລ້ວລະ. ເອົາ ມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາກໍແລ້ວກັນເດີ. ທຸກຄົນກໍຕິດຕາມກັນຕັ້ງແຕ່ເຊົ້າພຸ້ນແຫຼະ ອັນນະ ທັງພູຜາກໍໄດ້ ເດີນທາງຕັ້ງແຕ່ເຊົ້າ. ຖ້າຂ້ອຍຈຳບໍ່ຜິດນີ້ ວຽງຈັນສະຫວັນນີ້ 400 ກວ່າ ເກືອບ 500 ກິໂລນະ. ລົດເມນີ້ກໍເດີນທາງກໍ ຫ້ວຍ ກໍຊິປະມານ 7-8 ຊົ່ວໂມງພຸ້ນແຫຼະ. ແລ້ວກໍເຫັນພູຜາມິດໄປເລີຍ ເຫັນພາບສຸດທ້າຍກໍຄືຢູ່ທາງຄິວລົດ ມິດງຽບຈົນວ່າມາເຫັນຫວ່າງໜຶ່ງຫັ້ນ ທຸກຄົນເອີຍ ປ່ອຍຄລິບອອກມາ ເຫັນຫວ່າງໜຶ່ງປ່ອຍຄລິບອອກມາ ແລ້ວກະເປັນຄລິບທີ່ເພິ່ນໜ້າຈະຮອດສະຫວັນ ຫຼື ຮອດເຊໂນ ອີ່ຫຍັງຈັກຢ່າງ ທ່ານຜູ້ຊົມ. ຮອດສະຫວັນແລ້ວບໍ? ຄັນສະຫວັນນີ້ມັນກະຈະເລີນກວ່ານີ້ນະ. ອັນນີ້ໜ້າຈະຢູ່ເຂດເຊໂນບໍ? ຄືເຫັນວ່າເຊັນເຕີພອຍ ເຂດໃດວະທຸກຄົນເອີຍ ເນາະ. ເພິ່ນກໍມີການໄປຈອດຢູ່ກິນເຂົ້າປົງເຂົ້າປຽກຢູ່ຮ້ານໜຶ່ງ ເພິ່ນເວົ້າລາຄາຖືກກວ່າຢູ່ວຽງຊ້ຳແມ່ນ ວຽງນີ້ແພງກວ່າໝູ່ ຢູ່ແຂວງອື່ນຈັງຫວັດອື່ນນີ້ຖືກກວ່າເນາະ. ຢູ່ວຽງຢູ່ໃນເມືອງນີ້ມັນ 50 60 ແລ້ວບໍ? ແຕ່ຢູ່ສະຫວັນເພິ່ນວ່າ 40 ຢູ່ບ້ານຂ້ອຍກໍມີຢູ່ 40 ບ່ອນຂ້ອຍຫຼັກ 21 22 ນະທ່ານຜູ້ຊົມເນາະ. ແລະທີ່ສຳຄັນທີ່ສຸດ ຮູ້ບໍ່ພວກເຈົ້າ? FC ແຟນຄລັບມາຮັບເອງເລີຍ ເອົາລົດເກັງມາຮັບ ແລ້ວເພິ່ນກໍໄປເຕະຕາເຕະໃຈກັບຜູ້ສາວຂາຍເລກ ໃຈໃຫຍ່. ປົກກະຕິອັນຜະລິດຕະພັນທີ່ພູຜາໄລຟ໌ສົດມື້ຄືນນີ້ແມ່ນບໍ່ລະ ເອົາມາຂາຍ ເພິ່ນກໍເອົາມາແຈກເລີຍມື້ນີ້ ແຈກໃຫ້ກັບຜູ້ສາວຂາຍເລກ. ໃຈໃຫຍ່ໃຈສະປອດຂະໜາດ ເຮຍພູຜານີ້ທ່ານຜູ້ຊົມເອີຍ. ອອກຈາກກິນເຂົ້າຈຸດນີ້ແລ້ວກະຈະທະລຸໄປຫາພະອາຈານຢູ່ທີ່ວັດປ່າພູຄໍ້ ເຊິ່ງຂ້ອຍເຂົ້າແຜນທີ່ແລ້ວບໍ່ເຫັນ ຈັກມັນຢູ່ໃສເມືອງໃດທ່ານຜູ້ຊົມເອີຍ. ຂ້ອຍກໍຢາກເຫັນຢູ່ ວັດອັນນີ້ຄືວ່າມາມີຊື່ສຽງໂດ່ງດັງແທ້ ເປັນຫຍັງພູຜາຄືຮູ້ຈັກພະອາຈານ? ໄກບໍ່ໄກ ສະຫວັນນະເຂດລ່ອງແຈ້ງນີ້ ຫ່າງຈາກກັນປະມານ ໂອ້ຍ 800-900 ກິໂລ ແຕ່ວ່າເຮັດຈັ່ງໃດເພິ່ນຄືມາຫາ ມາເຈີພູຜາ ມາຮູ້ພູຜາ ມາສອນພູຜາ ຈົນເຮັດໃຫ້ພູຜາຕັດສິນໃຈເດີນຫາພະພຸດພະທຳພະສົງ. ລາຍລະອຽດຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບນີ້ ວິນາທີພູຜາຮອດສະຫວັນນະເຂດ ໄປຊົມພ້ອມກັນເລີຍ. ສະບາຍດີ, ມື້ນີ້ກໍວັນທີ 10 ໄດ້ເດີນທາງມາຮອດຢູ່ສະຫວັນນະເຂດ ເພື່ອມາບວດ. ດຽວຊິມາຖາມວ່າມີ FC ບໍ່ EP ຄັນມີຜູ້ຕິດຕາມລະຊິແຈກລົດສັ້ນໃຫ້. ເກັ່ງໆເດີຫົວໜ້າ. ຮອດສະຫວັນແລ້ວເດີ. ກໍຊິມາຖາມວ່າສະຫວັນມີ FC ຫຼາຍບໍ່? ຄັນມີ ຄັນເຂົາກົດຕິດຕາມ ຊິແຈກ ແຈກລົດສັ້ນ ໄດ້ລົດສັ້ນໜຶ່ງ ເຮີ FC ທາງສະຫວັນນະເຂດ. ທາງມາຮອດສະຫວັນນະເຂດແລ້ວ ເອັຟຊີຜູ້ໃດຢາກກິນເຂົ້າປຽກ ຫຼືວ່າລາບຊີ້ນ ມາກິນຕາມຮ້ານນີ້ເລີຍ. ບໍ່ແພງນະ ເຂົ້າປຽກຢູ່ທີ່ຖ້ວຍ 40 ເຝີກໍ 40. ຍັງບໍ່ໄດ້. ເອົາ ຊິຖາມເອັຟຊີນີ້ ຮູ້ຈັກເຂົາບໍ່ ທາງສະຫວັນນະເຂດ? ແຟນເຈົ້າຢູ່ໃສຊະ? ແຟນເຈົ້າຢູ່ໃສ? ຢູ່ບ້ານ. ບ້ານໃດ? ຢູ່ໄຊພູທອງ. ເອີ ເມືອງໄຊພູທອງນີ້ບໍ? ໂດຍ. ຢູ່ສະຫວັນນີ້ບໍ່ຄ່ອຍມີເອັຟຊີ ຢູ່ສະຫວັນ. ຈະໄດ້ບັດໄດ້ໄໝ? ເອີ ຄັນວ່າຊິຖາມເອັຟຊີ ລາວໄດ້ຕິດຕາມ ແລ້ວກໍຊິແຈກລົດຊັ້ນໃດລົດຊັ້ນໜຶ່ງໃຫ້ຟຣີ ຕິດຕາມບໍ່? ໄດ້ຕິດຕາມບໍ່? ໄດ້ເປັນໝູ່ໃນເຟສແມ່ນບໍ່? ຕ້ອງຕອບແບບໃດລະ? ໂດຍ ກຳລັງຕິດຕາມເດີ. ໂອ້ ສະແດງວ່າຢູ່ສະຫວັນມີເອັຟຊີຫຼາຍ. ອັນຜູ້ໃດມາເຫັນຄລິບນີ້ກົດແຊ ລະຊິສຸ່ມແຈກອີກ. ປົກກະຕິຂາຍລາຄາ ອັນນ່າ 150,000 ເຮົາຊິມາຫຼຸດເຮັດໂປ ຂາຍພຽງກ່ອງລະ 99,000 ກີບ. ດຽວນີ້ ອັນນີ້ເປັນລູກຄ້າ ອັນເອັຟຊີທີ່ໂຊກດີ ເປັນສະເປດັບກິ່ນຂອງຜູ້ຍິງ ແລ້ວກໍໃຫ້ໃສ່ຜ້າອີກເສັ້ນໜຶ່ງ. ຂອບໃຈເດີ ເອັຟຊີເດີ ຂອບໃຈເດີ. ເຫັນແລ້ວຫຼືຍັງທຸກຄົນ? ເຫັນເຕັມຕາແລ້ວຫຼືຍັງ? ເຮຍພູຜາໃຈໃຫຍ່ໃຈສະປອດ. ເອີ ທຸກຄົນນະ ເອີ ຫາກໍເຫັນເວີຍ ເພິ່ນກໍມີມຸມອັນນັ້ນຂອງເພິ່ນ ແຕ່ວ່າເບິ່ງແລ້ວພູຜາກໍພະຍາຍາມຜັກດັນ ຈະເອົາດີທາງດ້ານການເປັນຄຣີເອເຕີເນາະ. ເອີ ກໍຮັກດີແນວໜຶ່ງໃດ໋ ຄັນວ່າທີ່ດີທີ່ສຸດນີ້ ຢາກໃຫ້ລາວເຮັດຢູທູບ ມັນໜ້າຈະດີບໍ່ທຸກຄົນ? ເຮັດຢູທູບ ເພາະວ່າຢູທູບນີ້ທາງຝັ່ງລາວນີ້ກໍຫາເງິນຫາຄຳໄດ້ແລ້ວເດ້. ແຕ່ວ່າຄັນວ່າແອັບຟ້ານີ້ ພວກເຈົ້າເອີຍ ບ້ານຟ້ານີ້ຄ່ອນຂ້າງວ່າຍາກ ເຖິງວ່າຜ່ານກົດກະຍັງບໍ່ໄດ້ເດ້ ຕ້ອງໄດ້ໄປໃສ່ບັນຊີໄທແມ່ນບໍ່? ເອີ ເນາະ ຊາຄືຂ້ອຍເຮັດຢູທູບຊະ ເພາະວ່າຢູທູບມັນກົດເກນບໍ່ຫຼາຍປານໃດນະ ຜູ້ຕິດຕາມແຕ່ 1,000 ກໍໄດ້ລະເດ້. ແຕ່ວ່າບ້ານຟ້ານີ້ຜູ້ຕິດຕາມເປັນໝື່ນພຸ້ນຈຶ່ງໄດ້ເດ້ ທ່ານຜູ້ຊົມເອີຍເນາະ. ດຽວເຮົາກໍມາຕິດຕາມກັນຕອນຕໍ່ໄປວ່າ ພູຜາອອກຈາກຫັ້ນແລ້ວຈະເຫັນຄລິບຕໍ່ໄປບໍ່? ຄລິບທີ່ພູຜາໄປຫາພະອາຈານ ຢູ່ທາງວັດປ່າພູຄໍ້ເນາະ ລະຈະເປັນແນວໃດ? ມື້ນີ້ຊິຍັງຈຳໄດ້ບໍ່? ອາຈານສອນກາບ ສອນນົບ ສອນໄຫວ້ ສອນພຸດທອກພຸດໂທ ເອີ ເຮຍພູຜາຈະຈື່ໄດ້ຈຳໄດ້ຫຼືບໍ່ ທ່ານຜູ້ຊົມ? ກໍໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງນີ້ເອົາໄວ້ເນາະ. ທີ່ສຳຄັນຢ່າກົດຂ້າມໂຄສະນາ. ຈົບຄລິບນີ້ໄປ ຖ້າຫາກວ່າຂ້ອຍມີຂໍ້ມູນຂ່າວສານຈະຟ້າວນອນ ຂ້ອຍຊິມາລາຍງານເບິ່ງວ່າ ວິນາທີທີ່ພູຜາພົບພະອາຈານ ພູຜາຊິເຮັດແນວໃດ? ຊິຮູ້ບໍ່ ຄວນກາບ ຄວນນົບ ຄວນທັກທາຍພະອາຈານແນວໃດເນາະ? ທີ່ສຳຄັນຜູ້ໃດມີຄຳຄິດຄຳເຫັນແນວໃດ ຢາກສົ່ງກຳລັງແຮງໃຈໃຫ້ພູຜາ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.